ທ້. ມັນບໍ່ມີແຮງ. ເບິ່ງ ຂ້ອຍຊິຂະເຍົາ ເຈົ້າຈັບດູ. ທຳໃຫ້ມັນດົນເດ້. ຈຸ ຝົນຕົກ. ໂອ້ຍ ມັນບໍ່ ຄົນອີ່ຫຍັງ ຄົນບ້ານຕານາງບໍ? ຕອນນັ້ນລາວເຮັດໄຮ່ເຂົາ ມັນໄໝ້ເຫັນ. ໂດຍ. ແບບວ່າມັນລາມໄປແລ້ວ ລາວສາມໄຮ່ ຫຼືວ່າສີ່ໄຮ່ບໍ? ລາວເອົາໃຫ້ຮືເບິດເລີຍ. ໃຈໂຕນແລ້ວເນາະ. ອີໂຕນລາວເນາະ ແບບວ່າຜູ້ກະໃຈດີ. ເນາະ ພີ່ນ້ອງ ກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ມາແຕ່ທາງໃດເດ້ນີ້ເນາະ ຍ່າງມາຮອດກໍຂຽນກວດບາບບາບເລີຍ. ໂດຍ ສະບາຍດີ. ມັນຄືມາມາດຊົງແປກໆແທ້ມື້ນີ້? ຮະ ຄືມາ ວ່າຊິໄປດອງ ແຕ່ວ່າເຂົາລັອກຄໍລົດເທົ່ານີ້ ກໍເລີຍ ເຂົາລັອກຄໍລົດ ອອກລົດບໍ່ໄດ້. ເອົ້າ ກະແຈລົດເດ້ຊະ? ເຂົາຫາກມາສົ່ງ ທີ່ມີອ້າຍເຂີຍມາສົ່ງ. ເອີ ກຳລັງຊິໄປດອງບໍ່ນີ້? ໂດຍ. ເອີ ໄປໄດ້ແລ້ວ ຍັງຖ້າສາມີ ສາມີ. ອໍ ຍັງຖ້າກອງມີຢູ່. ໂດຍ. ເອີ ກອງມີກໍໄປບໍ່? ເອີ ໄປໜ້ອຍໜຶ່ງກະມາ. ໂດຍ. ໄປໜ້ອຍໜຶ່ງກໍມາເນາະ. ໂດຍ. ຄືວ່າເຫັນ ກໍເລີຍເຮັດນີ້ກ່ອນ. ເອີ ເຮົາຈັ່ງວ່າແຕ່ງໂຕງາມແທ້ມື້ນີ້. ບໍ່ງາມ. ອໍ ຊິໄປດອງເດ້. ໂດຍ. ເຮົາຕ້ອງໃສ່ສິ້ນ ໃສ່ເສື້ອແພຕັດ ໃສ່ເສື້ອໄປດອງ ແບບວ່າໄປແຂກ ອັນນີ້ແບບວ່າສ່ຳເຮືອນຕົວເອງແຫຼະເຫັນ. ອໍ ແບບຢູ່ບ້ານ ອັນນີ້ໄປຊ່ອຍວຽກບໍ່? ວ່າໄປຊ່ອຍວຽກເຂົາແຕ່ເຊົ້າ ແຕ່ວ່າເຂົ້າໄປແລ້ວກະແຈລົດ. ເອີ ເພິ່ນຫາຊິເອົາມາສົ່ງ ກໍເລີຍ ມັນຊ່ວຍແລ້ວ. ເອີ ຊ່ວຍເລີຍບັດນີ້ຕິ? ໂດຍ. ຈັກໂມງລະ? ຕອນນີ້ບໍ່? ໂດຍ. 8 ໂມງ 9 ໂມງຍັງ. ແລ້ວໝົດແລ້ວ ກໍເຮັດວຽກສ່ຳນີ້ເນາະ. ຈັ່ງວ່າແຫຼະ ແລ້ວແລ້ວກໍໄປລ້າງຖ້ວຍຊ່ອຍເພິ່ນ ຍາກຫຍັງ? ໂດຍ. ເພິ່ນບໍ່ໄດ້ໃຊ້ຖ້ວຍບໍ່? ເພິ່ນໃຊ້ກ່ອງໂຟມບໍ່? ຫຍັງເກາະ? ເພິ່ນບໍ່ໄດ້ໃຊ້ຖ້ວຍບໍ່ວະ? ເພິ່ນໃຊ້ ໂດຍ ໄອ້ກ່ອງໂຟມ ກ່ອງໂຟມໝົດ ດຽວນີ້ບໍ່ໄດ້ໃຊ້ອີກ. ສະບາຍເນາະ ແລ້ວແລ້ວ ໂດຍ ຈູດໂລດພີ່ນ້ອງ. ໂອ້ຍ ໄມ້ກວາດເຈົ້າກະເນາະ. ເຮັດມື້ນັ້ນບໍ່ແລ້ວອີກ ອັນນີ້ ແຖວນີ້ຍັງຮົກຢູ່ ຍັງຄາວຽກ. ຈະເຮັດເອງບໍ່? ເຮັດເອງບໍ່ໄມ້ກວາດນີ້? ຮະ? ເຮັດເອງບໍ່ໄມ້ກວາດ? ແມ່ເຮັດ. ແມ່ເຮັດ. ໂດຍ. ໃບມັນຫຼົ່ນໝົດ. ມັນຖືກໄຟເດ້. ໂດຍ. ກົກຂາມຫວານບໍ່ນີ້? ແມ່ນເກາະ? ກົກໝາກຂາມຫວານບໍ່? ໂດຍ. ແຕ່ວ່າເຮົາມັກກິນໃບມັນເດ້ອ້າຍ. ເອີ ກໍເລີຍເປັນສົ້ມ. ເອົາ ກິນໃບມັນກໍສົ້ມຕິ? ໂດຍ. ເອີ ມັກເຮົາໃສ່ຢູ່ອາຫານເຫັນ. ເອົາ ທາງແມ່ລາວຍັງບໍ່ໄດ້ມາເລີຍບໍ່? ຍັງ ແຕ່ວານນີ້ລະໄປ ແຕ່ວານນີ້ພຸ້ນ. ໂດຍ ລະໄປນຳເອື້ອຍ. ລາວໄປນອນຢູ່ພຸ້ນເລີຍເນາະ. ໂດຍ. ຈະນອນກັບນ້ອງກອງມີ? ບໍ່ ກອງມີນອນຢູ່ໂຮງງານ ອ້າຍລາວບໍ່ມາແຕ່ດອງເດ້. ອໍ ແບບໄປຊ່ອຍເຂົາເຮັດວຽກກະ ເຈົ້ານອນຜູ້ດຽວ? ໂດຍ. ນອນຜູ້ດຽວ. ຍາມນີ້ກໍຍັງມີດອງຢູ່ເນາະ ຮຽກວ່າດອງ. ອ້າວ ຍາມນີ້ ກໍແຕ່ເດືອນຫຍັງວະ ເປັນໄອເດ້ນີ້ເນາະ ເປັນໂຄວິດ. ກວດມັນກໍເດີນລົງຄືເກົ່າ. ຄັນວ່າມີພອຍນີ້ໄຄແນ່ເນາະ. ແມ່ນ. ເອີ ມີ ແຕ່ວ່າພອຍນະກວດຢູ່ເຮືອນ. ເອົາໄມ້ກວດແຂງນະ. ບໍ່ມີ ມີແຕ່ແບບນີ້. ມີແຕ່ແບບນີ້ຕິ? ໂດຍ. ໄມ້ກວດແບບວ່າເຂົາຂາຍຢູ່ຕະຫຼາດນັ້ນບໍ? ແມ່ນ. ບໍ່ມີແບບນັ້ນ. ນີ້ມັນກວດມັນກໍບໍ່ໄປແລ້ວເນາະ. ມັນໄປຄືກັນ ແຕ່ວ່າຊ້າເນາະ. ຄັນວ່າ ມັນຕ້ອງຄົນໃຈເຢັນ ໃຈຮ້ອນ ໃຈຮ້ອນຄືຂ້ອຍກວດບໍ່ໄດ້ແລ້ວ ກວດ ບໍ່ໄດ້ໃຈຮ້ອນອ້າຍ. ເອີ ເຮັດໃຈເຢັນຄືເຈົ້າໄດ້ຢູ່ແລ້ວ. ອ້າຍໃຈຮ້ອນຢູ່ໃສ ໃຈເຢັນຄືກັນ. ໂອ້ ເຈົ້າບໍ່ເຫັນ ຄົນໃຈຮ້ອນແນ່ຫັ້ນ. ໂອ້ຍ ຕື່ນແຕ່ເຊົ້າຢາກລອດແລ້ວບັດນີ້. ແຕ່ເຊົ້າບໍ? ແຕ່ເຊົ້າຂ້ອຍ 7 ໂມງ ແຕ່ເຊົ້າຂ້ອຍ 7 ໂມງ. ແຕ່ເຊົ້າເຈົ້າເດ້? ແຕ່ເຊົ້ານ້ອງ 6 ໂມງ 5 ໂມງ. 5 ໂມງ. ໂດຍ. ເອົາ ກະແຈລົດເຈົ້າ ເຈົ້າບໍ່ໄດ້ຖືໄວ້ເອງບໍ່ຊະ? ບໍ່ ກະແຈລົດເອື້ອຍເດ້. ອໍ ລາວຝາກລົດຢູ່ນີ້ເດ້ ລາວບໍ່ໄດ້ໄປລົດ. ເອົາ ລົດເຈົ້າເດ້ຊະ? ລົດນ້ອງກໍຢູ່ຕະຫຼາດນັ້ນແຫຼະ. ເຈົ້າຄືບໍ່ເອົາລົດເຈົ້າໄປເອງ? ກໍອອກບໍ່ໄດ້ ລາວລັອກຄໍເດ້. ທາງແຄບ ອອກບໍ່ໄດ້ລົດລາວ ຕ້ອງເອົາອອກລົດລາວກ່ອນ. ຕ້ອງເອົາອອກລົດລາວກ່ອນ. ໂດຍ. ອ້າຍເຄີຍເວົ້າ ເຈົ້າແບກເອົາ ໃຫ້ແບກລົດເອົາອອກເລີຍ. ໃຊ່ ມັນຢູ່ ດຽວມັນຢູ່ແບບໃດນະ ໃຊ່ ມາເບິ່ງນະ. ແບກລົດ ໃຫ້ເອົາແບກເອົາອອກລົດລາວ. ອັນນີ້ ໂດຍ ແລ້ວກໍອອກບໍ່ໄດ້ລົດນ້ອງ. ໂອ້ ບັກກວ້າງໆໜຶ່ງອອກໄດ້ຢູ່. ໄດ້ບໍ່? ໄດ້ ເຮັດໄດ້ຊິອອກບໍ່ໄດ້ ຜູ້ບັກກວ້າງໆໜຶ່ງ ເຈົ້າກໍຖອຍຫຼັງອອກມາ ຂຶ້ນນັ່ງແລ້ວກໍຖອຍກົ້ນອອກມາ ເຈົ້າກໍຈັບຊິກກົ້ນມັນມານີ້ໜ້ອຍໜຶ່ງ ກໍໄດ້ເດ້. ອັນນີ້ລົດອ້າຍເຂີຍເຈົ້ານີ້ເນາະ. ໂດຍ. ຄັນທີ່ເຈົ້າເອົາໄປແກ່ກ້ວຍຫັ້ນບໍ່? ບໍ່ແມ່ນ ຄົນລະຄົນອັນນັ້ນ. ຄົນລະຄົນບໍ່? ໂດຍ ອັນນີ້ຢູ່ບ້ານວັງບິງ ໂຕນັ້ນຢູ່ບ້ານສະກີ. ອໍ ເອົາ ຜູ້ມານະຢູ່ບ້ານສະກີບໍ່ ຜູ້ມາມື້ນັ້ນ? ນາງບອນນີບໍ່? ອັນຜູ້ທີ່ເຈົ້າເອົາລົດລາວໄປນະ. ໂດຍ ຢູ່ບ້ານສະກີໂຕນັ້ນ. ເອີ ຂອງລົດລາວກັນເນາະ. ຄົນມາເອົາກໍເຂົາບໍ່ຢ້ານ. ຄືວ່າໄດ້ຍິນວ່າໝາມາໄດ້ລູກຢູ່ນີ້ບໍ່? ຍັງ. ຮະ? ຍັງບໍ່ທັນໄດ້. ຍັງບໍ່ທັນໄດ້. ໂດຍ ພຸ້ນ. ມັນຢູ່ພຸ້ນບໍ່? ໂດຍ ໂຕນັ້ນແຫຼະ. ເອີ ມັນຍັງບໍ່ທັນໄດ້ລູກ. ບັກກວ້າງໜຶ່ງ ໂອ້ຍ ໂອ້ ຈັ່ງຊິອອກບໍ່ໄດ້ ຖອຍກົ້ນອອກມາແລ້ວລະ. ຢ້ານລົດເປັນຮອຍ. ຢ້ານລົດເປັນຮອຍ. ໂດຍ. ເອີ ບໍ່ຕິເພິ່ນແລ້ວພີ່ນ້ອງເອີຍເນາະ ລາວມີລົດຄັນດຽວ. ເສຍດາຍຖ້າມັນເປັນຮອຍ. ເພິ່ນແພງລົດເດ້ພີ່ນ້ອງ. ເປັນຮອຍ. ມາໄລ່ກໍແພງຄືກັນພີ່ນ້ອງເອີຍ. ມື້ນັ້ນບຽດຕຳກົ້ນກໍຍັງສູນໃຫ້ບຽດເລີຍ. ມັນຖະຫຼອກໜ້ອຍໜຶ່ງ ລົດຂ້ອຍກໍ ໂດຍ ບຽດຕຳ. ອ້າຍໃຈດີ. ຮະ? ອ້າຍໃຈດີ ຄັນວ່າຜູ້ອື່ນນັ້ນລຽບຮ້ອຍ ລົດຫວຽດນັ້ນເສຍເລີຍເງິນ. ເອີ ລົດອ້າຍກໍບໍ່ໄດ້ເປັນຫຍັງເດ້ ກໍເລີຍ ເອົາ ໂດຍ ຢ່າເພິ່ນວ່າ ເຮົາກໍ ແບບວ່າຜູ້ຊາຍ ແບບວ່າຜູ້ຊາຍຜູ້ອື່ນ ແບບວ່າມັນໃຈຮ້ອນເດ້ ອີຫຍັງເດ້ ເຫັນບໍ່? ໂອ້ ຂ້ອຍກໍໃຈຂຶ້ນຄືກັນລະມື້ນະ ໃຈຂຶ້ນ ໃຈຂຶ້ນ ແຕ່ວ່າຍັງໃຈດີໜ້ອຍໜຶ່ງ ໃຈດີຫຼາຍ ບໍ່ແມ່ນໜ້ອຍໜຶ່ງ. ຢາກຮ້າຍແລ້ວ ຂັບລົດເບິ່ງນະແມ່ ເຂົາວ່າ ວ່າຮ້າຍແລ້ວມື້ນະ. ທາງມັນກວ້າງ ມາຕຳທ້າຍລົດຂ້ອຍ ລົດຂ້ອຍຂີ່ບໍ່ມ່ວນເລີຍ ດັງແກຣດແກຣດເດ້. ເອົາພອຍໂຕເກົ່ານັ້ນບໍ່ເນາະ ສະບາຍ. ໄດ້ແລ້ວ ນີ້ກໍກວດນີ້ ດຽວ ບໍ່ ມັນບໍ່ອອກເດ້. ແບບວ່າແມ່ຊື້ໃໝ່ແລ້ວເດ້ ຕົວໜຶ່ງເດ້. ເອີ ໂອ້ ມັນບໍ່ໄດ້ ມັນພອຍອ່ອນ. ອ່ອນບໍ່? ເພິ່ນເອົາໄວ້ກວດເຮືອນນະ. ບໍ່ ໂຕເກົ່າເດ້ ແຂງ ໂຕເກົ່າແບບວ່າ ອໍ ໂຕເຈົ້າເຮັດນະ. ໂດຍ. ແລ້ວແຕ່ເຈົ້າແຫຼະ. ແລ້ວແຕ່ນ້ອງ. ມັນບໍ່ອອກໝົດເດ້ອ້າຍ ຕົວນີ້ເນາະ. ເອີ ໄມ້ກວາດແຂງຫັ້ນນະ ແພງໄດ໋ໄມ້ກວາດແຂງ. ເທົ່າໃດ? ອັນລະ 40 50 60 ພຸ້ນແຫຼະ. ໂດຍ. ຈັກໂມງຊິມາປາຍວັນ? ກໍຍັງບໍ່ຮູ້ ຄັນວ່າມີວຽກກະ ບໍ່ ມາຊ້າ ຄັນວ່າບໍ່ມີວຽກກະມາໄວ. ໂອ້ ຄັນໄປ ໄປເບິດຄອບຄົວເລີຍເນາະ. ໄປບໍ່? ແມ່ກໍໄປ ລູກກໍໄປ. ຢູ່ບ້ານຂ້ອຍບັດຄັນ ແມ່ ຜູ້ໜຶ່ງໄປແລ້ວກໍຢ່ານະ ຢ່າແລ້ວເນາະ. ເອີ ຄືວ່າແລ້ວເປັນເອື້ອຍນ້ອງກັນເນາະ ເປັນຍາດພີ່ນ້ອງກັນເນາະ. ໂດຍ. ຕ້ອງໄປເບິດທຸກຄົນພີ່ນ້ອງເອີຍ. ແມ່ນແຫຼະ ຖືກແລ້ວ ຕ້ອງໄປເບິດທຸກຄົນພີ່ນ້ອງ ໄປຊ່ອຍວຽກເລີຍ ທີ່ເປັນທີ່ໂຕແລ້ວເນາະ. ໂດຍ. ນັ້ນ ມັນປົງໄມ້ແລ້ວອ້າຍ. ເນາະ ແມ່ນ ໄວເດ້ເນາະ ປົງແລ້ວ ສັ່ນນະ ສັ່ນໄຫວມັນຄຸລົງດ້ວຍ. ໂດຍ. ສັ່ນໃຫ້ໄຫວມັນຄຸດ້ວຍ ມັນຄຸບໍ່ຫະ ຈັບຕົ້ນມັນສັ່ນດ້ວຍ. ຫຍັງເກາະ? ເອົາ ຈັບຕົ້ນມັນເຂຍ່າໃຫ້ໄຫວມັນດົນ ມັນຊິດົນບໍ່? ມັນຍັງອັນນັ້ນບໍ່ຄັກເນາະ. ບໍ່ມີແຮງເດ້ ມັນບໍ່ມີແຮງ. ເບິ່ງ ຂ້ອຍຊິເຂຍ່າ ເຈົ້າຈັບດູ. ທຳໃຫ້ມັນດົນເດ້ ຈຸ ຝົນຕົກ. ໂອ້ ມັນບໍ່ລົງເນາະ ຕ້ອງໃຫ້ມັນຫ້າວກວ່ານີ້ກ່ອນ. ໂດຍ ມັນ ແລ້ວກໍກວດຈູດໃຫ້ມັນໂປ່ງໃໝ່. ຂະໜາດດຶງເດ້ອ້າຍ ມັນຍັງ ເອີ ຂະໜາດດຶງມັນຍັງບໍ່ຕົກເນາະ. ໂດຍ ຕ້ອງດຶງ ນັ້ນ ຕ້ອງອອກແຮງເນາະ. ນີ້ ເຫັນບໍ່? ຂະໜາດດຶງຍັງບໍ່ຫຼົ່ນ. ສົມມຸດວ່າມີງົບ ຜູ້ໃຫຍ່ເພິ່ນຊ່ອຍເຮັດເຮືອນເຮັດຊານກັນ ເຮັດຢູ່ໝ່ອງນີ້ໄດ້ນີ້ເນາະ. ໂດຍ. ກໍໄດ້ພອດດິນພອດຫຍັງ ປັບດິນ ກົກມະຂາມນີ້ຊິໄດ້ເອົາອອກແລ້ວນີ້ເນາະ. ເອົາອອກ. ບໍ່ເສຍດາຍດອກກົກມະຂາມ ຖ້າມີ ມະຂາມມາປູກໄມ້ໄດ້ເດ້. ເບື້ອງນັ້ນກໍຍັງໄດ້ເນາະ. ແຕ່ວ່າກໍເສຍດາຍເນາະ. ຄັນເຈົ້າເສຍດາຍກໍ ເຈົ້າກໍຍົກເຮືອນໃໝ່ເຈົ້າມາໄວ້ແຈນີ້ ກົກແຈນັ້ນ. ມັນບໍ່ໄດ້ແບບນັ້ນ. ເອົ້າ ເປັນຫຍັງ ຫາຄົນມາຍົກຫຼາຍຄົນເດ້. ເຮັດຈັກປີລະເຮືອນເຈົ້າຫຼັງນີ້? 6 ປີແລ້ວ. 6 ປີ 2 ປີໄດ້ຢູ່. 3 ປີນີ້ແລ້ວ ເຮືອນຫຼັງນີ້ນະ. ໂດຍ ແຕ່ຕະກີ້ເຈົ້າຢູ່ຫຼັງນີ້ບໍ່? ໂດຍ ແບບວ່າຍ້າຍແຕ່ນີ້ ແລ້ວກໍຍ້າຍໄປເຮືອນໂຕນັ້ນ ແບບວ່າເຮົາຊິ ແບບວ່າໂຕນີ້ນັ້ນມັນຫັກໝົດທັງເທິງຫັ້ນ. ໂດຍ ກໍຢູ່ບໍ່ໄດ້ເລີຍ ມັນຫັກ ແລ້ວເວລາຝົນຕົກອີ່ຫຍັງກໍຢ້ານເດ້ ມັນຫັກໝົດເລີຍ. ໂດຍ ກໍເລີຍຍ້າຍໄປເຮັດ ໄປນອນຢູ່ໂຕນ້ອຍນັ້ນ. ໂດຍ ແຄ່ວ່າມັນເປັນແປ້ນ ກໍມັນບໍ່ໄດ້ຫັກ ເຫັນມັນເປັນໄມ້ແບບນັ້ນແຫຼະ ທາງເທິງມັນກໍຫັກໝົດ. ໂດຍ ແຄ່ບໍ່ໄດ້ມາຄານ ມັນຊິຕົກ ຕົ້ນໂຕນີ້ຕາຍເລີຍເນາະ. ຕົ້ນຫຍັງອັນນີ້ນະ? ຕົ້ນໝາກຂຽບ. ຕົ້ນໝາກຂຽບ. ໂດຍ ໄດ້ເຮັດພື້ນຢູ່ເດ້. ເຮັດ ຕົ້ນໝາກຂຽບກໍເຮັດໄດ້ເນາະ. ນະ ຕົ້ນໝາກຂຽບກໍດັງໄຟໄດ້ບໍ່? ຊິເປັນຫຍັງ? ຂໍພຽງແຕ່ມັນຫ້າວແຫຼະ ຂໍພຽງແຕ່ມັນຫ້າວໄດ້ເບິດແຫຼະ. ໂດຍ ບໍ່ໄດ້ແບບວ່າຈັກຕົ້ນອີ່ຫຍັງແມ່ວ່າດັງບໍ່ໄດ້. ຕົ້ນຫຍັງ? ແບບວ່າເຮົາລ້ຽງໄກ່ລ້ຽງອີ່ຫຍັງມັນບໍ່ເປັນລະວ່າ. ບໍ່? ໂດຍ ຕົ້ນຫຍັງອະ? ມັນແບບວ່າມັນຕາຍໝົດ ໄກ່ເປັດອີ່ຫຍັງເຮົາລ້ຽງມັນບໍ່ເປັນນະ ແບບນັ້ນ. ຕົ້ນທີ່ເຮົາປູກກິນໝາກມັນນີ້ບໍ່? ບໍ່ ມັນຢູ່ປ່ານັ້ນ. ຢູ່ປ່າພຸ້ນ. ໂດຍ ກວດຈູດນີ້ອີກກໍຊ້ຳລາວອີກນະ. ບໍ່ ກວດຈູດຢູ່ພຸ້ນອີກ. ຢາກຈູດແລ້ວບ່ອນນີ້. ທີດຽວວ່າຊິຈູດຢູ່ນີ້. ເສຍດາຍຕົ້ນໝາກມ່ວງ. ເສຍດາຍແຕ່ກະຈູດ ຈັກອີ່ຫຍັງ. ອໍ ໝາກກະທິນນີ້ຢູ່ນີ້ນີ້ເນາະ. ໂດຍ ເອົາຫຍ້າຕຳຫຸ່ງນີ້ ໝາກກະທິນນີ້. ວ່າຢາກຈູດໝົດໃບກ້ວຍຫຍັງ ເຫັນບໍ່? ໂຕແບບວ່າມັນຕົກນີ້. ອັນນີ້ບໍ່? ເພາະບໍ່ໄກ່ບໍ່ໃຫ້ຈູດ ລະຢ້ານກ້ວຍລາວຕາຍ. ແຕ່ວ່າລະຢ້ານກ້ວຍ. ອັນນີ້ຕົ້ນກ້ວຍລາວບໍ່? ໂດຍ ກ້ວຍລາວ. ເອົາ ເຈົ້າກໍເອົາຄາດນັ້ນເດ້ ຊື້ຄາດມາເກາະ ເກາະ ເກາະ ກວດເອົາ. ມີຢູ່ບໍ່? ມີຢູ່ຕະຫຼາດ ແຕ່ຄົງເກາະຕີນ. ດຽວຂ້ອຍຊື້ມາໃຫ້ ດຽວຊິຊື້ມາໃຫ້ເດີ. ໂດຍ ຊື້ມາຝາກ. ເກາະ ເກາະ ເກາະອອກ. ອັນນີ້ກໍເປັນແນວນີ້ ເຮົາເກາະ ເກາະດັນອອກໄປ ຖາງໃຫ້ມັນເປັນໆ. ໂອ້ ຄັກແລ້ວນີ້ນະ ບັນຍາກາດດີ. ອັນເຈົ້າຖາງບໍ່ແປນນະ ເພິ່ນຊິມາເຂົ້າຫ້ອງນ້ຳຢູ່ແຖວນີ້ ແມ່ນຫຍັງເນາະ? ແຖວນີ້ບໍ່? ຖາງມັນເປັນແປນ. ໂດຍ ມັນຈັ່ງຄັກ. ມີແຕ່ຕົ້ນໄມ້ກິນໝາກລາວບໍ່ໄດ້ແຖວນີ້ເນາະ? ໂດຍ ອັນນັ້ນເປັນກົກອີ່ຫຍັງເກາະ? ກົກຫຍັງ? ໝາກອີ່ຫຍັງເກາະ? ອໍ ກົກ ລິ້ນໄມ້ບໍ່? ໝາກລິ້ນໄມ້. ໂດຍ ໝາໃຜອັນນີ້ນະ? ໝານ້ອງ. ອັນນີ້ແຫຼະວ່າຢ້ານມັນເກີດລູກຢູ່ເຮືອນ. ມັນ ແຕ່ວ່າມັນເກີດຢູ່ເຮືອນນີ້ແບບວ່າຂີ້ເຫັດເນາະ. ອັນນັ້ນມັນກໍບໍ່ເຄີຍເກີດຢູ່ເຮືອນ ແບບວ່າໝານ. ຂຶ້ນໄດ້ຢູ່ເທິງເຮືອນນະ ຫຼືວ່າໄດ້ຢູ່ໃນຕາລາງເຮືອນ? ຢູ່ເຮືອນ ຢູ່ຂຶ້ນເຮືອນ. ໂອ້ ກິນອາຍໄດ້ບໍ່ ວ່າໝາເກີດຢູ່ເຮືອນ? ນີ້ ບໍ່ໄດ້ ມັນບໍ່ເຄີຍ ບໍ່ເຄີຍເຫັນມັນໄດ້ຢູ່ເຮືອນຈັກເທື່ອ ມີແຕ່ໄດ້ຢູ່ຕາລາງເຮືອນ. ອັນນັ້ນແຫຼະ ແຕ່ວ່າຢ້ານແບບວ່າມັນໄດ້ຢູ່ເຮືອນເດ້. ຄັນວ່າຢູ່ໃນຕາລາງເຮືອນນະ ເຄີຍຢູ່ແລ້ວ ຕະຫຼອດຢູ່. ຄືກັນ ຄັນວ່າຢູ່ຕາລາງເຮືອນນະ. ມີຕົ້ນໝາກມ່ວງຄືກັນ ບໍ່ຢາກຈູດແລ້ວ. ຈະຈູດມັນ ຖ້າວ່າຝົນຕົກນີ້ມັນອອກຫຼາຍແລ້ວເນາະ. ອັນນີ້ມັນບໍ່ໄດ້ຝົນຕົກເດ້ ຝົນຕົກມັນກໍອອກງາມ. ໂດຍ ແຕ່ວ່າຕົ້ນແຖວ ຫຍ້າແຖວນີ້ມັນຕ້ອງຕາຍເບິດແລ້ວນີ້. ຈູດບ່ອນນີ້ອີກ ໃຫ້ມັນ ພຸ້ນ ເອົາໄປໝ່ອງເກົ່າມັນພຸ້ນ. ເອົາໄປໝ່ອງເກົ່າມັນ. ເຈົ້າຊິຈູດຢູ່ໃສ? ຈູດບ່ອນນີ້ໃຫ້ຫຍ້າມັນຕາຍເດ້. ຮຽບຮ້ອຍ ລົດໄປດອງ. ໄປຜູ້ດຽວກໍບໍ່ມ່ວນອີກ ໄປຜູ້ດຽວຢາກໄປ. ກອງມີແລ້ວໄດ້ຊະ. ກອງມີ ກອງມີບໍ່ໄດ້ໄປນຳບໍ່? ລາວວ່າໄປ ແຕ່ວ່າແບບວ່າເຂົາອ້າຍມາເລີຍ ຈັກໜ້ອຍກ່ອນກໍໄດ້. ເຖິງວ່າບໍ່ມີລາກັບກອງມີໄປນັ້ນ ງົວເຂົາກໍຍັງໄດ້ກິນ. ເອີນະ ງານເຂົາກໍໄດ້ເອົາຢູ່ດອກເນາະ. ໂດຍ ຫຼາຍຄົນຢູ່. ຢູ່ບ້ານເຂົາກໍຫຼາຍຄົນເນາະ. ໂດຍ ບ້ານສະແລວ. ຫຼືວ່າຂາດເຈົ້າສອງຄົນນີ້ງານບໍ່ແລ້ວບໍ່? ຕອນຊ່ວງແລງໆ ຈັ່ງຈູດ ມັນຈັ່ງເຢັນ. ໂດຍ ຖ້າວ່າຈູດຍາມມັນລົມແລ້ວຢ້ານມັນລາມເນາະ. ເອີ ຖືກໄຫ້ພໍ່ບັກໄກ່ ພໍ່ບັກໄກ່ໄຫ້ເຫື່ອອີກແລ້ວ. ອັນນີ້ບໍ່ໄຫ້ແລ້ວນະ? ໂດຍ. ເອີ ຈົນລາວເວົ້າ ອ້າວ ເຮົາບໍ່ໃຫ້ຈູດກໍຈູດ. ເຈົ້າຮືໄດ້ ອ້າວ ໃຫ້ນ້ອງເອງກະ. ເອີ ສົມມຸດວ່າເຮົາຈູດແລ້ວມັນລາມໄປໄຮ່ລາວ ແລ້ວລາວຍັງບໍ່ໄດ້ນັ້ນນີ້ ເຮົາເປັນຜູ້ຮື້ໃຫ້ລາວບໍ່? ໂດຍ. ເອີ ຄົນອີຫຍັງ ຄົນບ້ານຕານາງບໍ່? ຕອນນັ້ນລາວເຮັດໄຮ່ເຂົາມັນໄໝ້ເຫັນ. ໂດຍ. ແບບວ່າມັນລາມໄປແລ້ວ ລາວສາມໄຮ່ ຫຼືວ່າສີ່ໄຮ່ບໍ່? ລາວໃຫ້ຮື້ໃຫ້ເບິດເລີຍ. ໃຈໂຕນແລ້ວເນາະ. ອີໂຕນລາວເນາະ ແບບວ່າຜູ້ກະໃຈດີບໍ່ ລາວບໍ່ໃຫ້ ແຕ່ວ່າຜູ້ແບບວ່າໃຈບໍ່ດີຫຍັງເນາະ ລາວກະ ແບບວ່າຄືລາວກໍບໍ່ໄດ້ຕັ້ງໃຈເນາະ. ແມ່ນ ຄົນເຮົາບໍ່ໄດ້ຕັ້ງໃຈເດ້. ໂດຍ ຄັນ ແຕ່ວ່າ ຕັ້ງໃຈຈູດກະອີກ ລາວຄົນເຖົ້າອີກເດ້. ໃຈໂຕນແລ້ວເນາະ. ໂດຍ ເປັນຜູ້ຍິງແຕ່ວ່າເຖົ້າແລ້ວລາວ ສອງເອື້ອຍນ້ອງ ພວກລູກກໍບໍ່ມີ. ແລ້ວເຂົາສອງຄົນ ໄດ້ຍິນເຂົາເວົ້າ. ໂດຍ ເອົາ ໂອເຄຊະເນາະພີ່ນ້ອງເອີຍ ດຽວໃຫ້ທາງນ້ອງເພິ່ນໄປດອງກ່ອນ. ໄປດອງ. ເອີ ດຽວງານຊິບໍ່ແລ້ວ. ໄປດອງຕ້ອງຖ້າກົງມີ. ຖ້າກົງມີບໍ່ໄປ ບໍ່ໄປຄືກັນ. ບໍ່ໄປຄືກັນບໍ່? ບໍ່ໄປ. ບໍ່ຢາກໄປແລ້ວຜູ້ດຽວ. ໃຫ້ນ້ອງເພິ່ນໄປຊ່ອຍງານ ຊ່ອຍວຽກຊ່ອຍງານຢູ່ພຸ້ນກ່ອນພີ່ນ້ອງເອີຍ ເພິ່ນຄອງຢູ່ບໍ່ຈັກເນາະ. ເອີ ເອົາ ໂອເຄ ສະບາຍດີເດີນ້ອງເດີ. ໂດຍ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ. ສຳລັບຄລິບນີ້ທາງບ່າວໄລ ແລະກະນ້ອງສີດອກແຄເນາະ ລ່ຳລາແລ້ວພີ່ນ້ອງເອີຍ ສະບາຍດີເດີເນາະ.